ຕອນນີ້ບໍ່ທັນພັກຜ່ອນເລີຍ. ເບິ່ງທຸກຄົນ ໜ້າສຸດແດງເບິດ. ນີ້ແຫຼະທຸກຄົນ ຖ້ວຍ. ຕອນນີ້ສາວສຸກ ຫຼັງຈາກສາວສຸກເມືອແຕ່ໄຮ່ແລ້ວທຸກຄົນ ຕອນສາວສຸກເມືອ ສາວສຸກບໍ່ໄດ້ຖ່າຍໃຫ້ FC ທຸກຄົນ. ຕອນນີ້ສາວສຸກກໍຮອດເຮືອນຮອດຊານແລ້ວທຸກຄົນ. ຕອນນີ້ກະແບບປະມານ 3 ໂມງແລ້ວທຸກຄົນ ປະມານ 3 ໂມງແລ້ວ ສຸກກະຊິໜຶ້ງເຂົ້າ ເພາະວ່າບໍ່ມີໃຜຊິໜຶ້ງເຂົ້າທຸກຄົນ. ຕອນນີ້ສາວສຸກກະຢູ່ເຮືອນຢູ່ຊານແລ້ວ ຮອດເຮືອນຮອດຊານແລ້ວທຸກຄົນ. ເຖິງວ່າສາວສຸກກໍຊິເມື່ອຍ ແຕ່ວ່າກໍຕ້ອງສູ້ເອົາທຸກຄົນ. ຕອນນີ້ຍັງບໍ່ທັນກິນເຂົ້າເວັນເດີທຸກຄົນນີ້. ສາວສຸກກະຊິໜຶ້ງເຂົ້າກ່ອນທຸກຄົນ ມາເບິ່ງນຳກັນເລີຍ. ແລ້ວທຸກຄົນ ຕອນນີ້ສາວສຸກກະຊິໜຶ້ງເຂົ້າທຸກຄົນ. ຕອນນີ້ກະຊິໃສ່ນ້ຳ ຫຼັງຈາກນັ້ນສາວສຸກກະພັກຜ່ອນ. ຕອນນີ້ບໍ່ທັນພັກຜ່ອນເລີຍ. ມີຊີວິດບ້ານເຮົາ ບ້ານນອກບ້ານນາ ເມື່ອໄດ້ໄຮ່ ເມື່ອໄດ້ສວນ ແລ້ວກໍໜຶ້ງເຂົ້າ ເຂົ້າໄຂ່ ມັນຈະມາ ອັນ ເຂົາເອີ້ນກ່ອນ ແນວກ່ອນ ແບບນີ້. ເບິ່ງທຸກຄົນ ໜ້າສຸດແດງເບິດທຸກຄົນ ທຸກຄົນ ເພາະມື້ນີ້ອາກາດຮ້ອນແຮງທຸກຄົນ. ຕອນນີ້ສາວສຸກກໍໜຶ້ງເຂົ້າແລ້ວທຸກຄົນ ເບິ່ງ ແມວສາວສຸກຫຼາຍໆ ຫຼາຍໂຕເລີຍທຸກຄົນ ຊິກິນເຂົ້າແລ້ວບັດນີ້. ປ້າ ທຸກຄົນເຫັນບໍ່? ໂອ້ຍ ທຸກຄົນ ຕອນນີ້ກໍພັກຜ່ອນກ່ອນທຸກຄົນ ເພາະວ່າຕອນສາວສຸກເມືອແຕ່ໄຮ່ບໍ່ໄດ້ພັກຜ່ອນເລີຍທຸກຄົນ. ນີ້ບັນຍາກາດຕອນແລງທຸກຄົນ. ປ້າ ມ່ວນຫຼາຍທຸກຄົນ. ມື້ນີ້ກໍຝົນກໍບໍ່ໄດ້ຕົກທຸກຄົນ. ທຸກຄົນ ຕອນນີ້ສາວສຸກກໍຊິລ້າງຖ້ວຍກ່ອນທຸກຄົນ. ເບິ່ງຖ້ວຍສາວສຸກນະ ຖ້ວຍສາວສຸກ. ເບິ່ງທຸກຄົນ ໜ້າສຸກແດງເບິດ. ບໍ່ຮູ້ວ່າ FC ທຸກຄົນໄດ້ຍິນບໍ່ສຽງສາວສຸກ. ບໍ່ມີຊານທຸກຄົນ ລ້າງທຳມະດາ. ລ້າງແບບນີ້ກໍແລ້ວທຸກຄົນ. ນີ້ລ້າງແລ້ວທຸກຄົນ. ນີ້ທຸກຄົນ ກໍເອົາໄວ້ບ່ອນນີ້ແຫຼະທຸກຄົນ ຖ້ວຍ ເອົາໄວ້ບ່ອນນີ້ເລີຍທຸກຄົນ ຖ້ວຍຫາ. ກໍພັກຜ່ອນກ່ອນທຸກຄົນ. ບໍ່ຮູ້ວ່າ FC ທຸກຄົນໄດ້ຍິນບໍ່ສຽງສາວສຸກ. ຕອນນີ້ກໍເປີດພັດລົມທຸກຄົນ. ນີ້ທຸກຄົນ ເຂົ້າຊິສຸກແລ້ວເດີທຸກຄົນ ໃຫ້ມັນສຸກ ໃຫ້ມັນສຸກໆກ່ອນທຸກຄົນ. ຫຼັງຈາກນັ້ນຊິຊ່ວຍເຂົ້າ ປັ້ນເຂົ້າແລ້ວກະແລ້ວທຸກຄົນ. ໂອ້ ທຸກຄົນ ນີ້ບັນຍາກາດຕອນແລງທຸກຄົນ. ປາດ ເບິ່ງຜູ້ສາວຕັກນ້ຳເດີ. ເບິ່ງທຸກຄົນ ຜູ້ສາວມາຕັກນ້ຳທຸກຄົນ ແຕ່ວ່າສາວສຸກບໍ່ໄດ້ໄປຖ່າຍ ເພາະວ່າສາວສຸກກະໜຶ້ງເຂົ້າທຸກຄົນ ກໍເລີຍວ່າບໍ່ໄດ້ໄປຖ່າຍຊີວິດທາງໃດ. ໂອ້ ທຸກຄົນ ນີ້ໝູ່ບ້ານສຸກ ນີ້ກໍຄືເຮືອນສາວສຸກ ກໍປະມານນີ້ແຫຼະທຸກຄົນ ບໍ່ມີຫຍັງຫຼາຍ. ສ່ວນສາວສຸກກໍໜຶ້ງເຂົ້າ. ໃຫ້ເຂົ້າສຸກໆກ່ອນ ແລ້ວກະຊ່ວຍເຂົ້າອີກທຸກຄົນ. ເບິ່ງທຸກຄົນ ເສື້ອຜ້າສາວສຸກນະ ເຫື່ອອອກຫຼາຍທຸກຄົນ ເພາະວ່າສາວສຸກເມືອແຕ່ໄຮ່ ແລ້ວກະບໍ່ໄດ້ພັກຜ່ອນ ແລ້ວກະໜຶ້ງເຂົ້າອີກທຸກຄົນ. ປ້າ ທຸກຄົນ ເບິ່ງໜ້າແດງເບິດທຸກຄົນ. ຕອນນີ້ຍັງບໍ່ທັນຊິປ່ຽນເສື້ອຜ້າທຸກຄົນ ເພາະວ່າສາວສຸກກໍເພິ່ງຈະເມືອແຕ່ໄຮ່ ແລ້ວກະໜຶ້ງເຂົ້າເປົ່າໄຟເລີຍທຸກຄົນ. ຕອນນີ້ກະບໍ່ໄດ້ຕັກນ້ຳເລີຍທຸກຄົນ ນ້ຳເອື້ອຍສາວສຸກຕັກແລ້ວທຸກຄົນ. ສ່ວນເຂົ້າບໍ່ມີໃຜມາໜຶ້ງ ກໍເລີຍວ່າສາວສຸກມາໜຶ້ງເຂົ້າ ໃຫ້ມັນສຸກເຂົ້າກ່ອນ ແລ້ວກະຊ່ວຍເຂົ້າ ແລ້ວກະເປົ່າ ບໍ່ແມ່ນເປົ່າ ປັ້ນເຂົ້າ ແລ້ວກະພັກຜ່ອນນີ້ທຸກຄົນ. ນີ້ບັນຍາກາດຕອນແລງກໍປະມານນີ້ແຫຼະທຸກຄົນ. ຕອນນີ້ກໍພັກຜ່ອນ ຕອນນີ້ທຸກຄົນ ນີ້ກໍຄືກະຕ່າສະບູສາວສຸກວ່າຊິອາບນ້ຳທຸກຄົນ. ນີ້ຢາສີຟັນ ຢາສີຟັນສາວສຸກກໍເບິດແລ້ວທຸກຄົນ. ອັນນີ້ ນີ້ສະບູ ສະບູອາບນ້ຳກະເບິດ ແລ້ວກະບໍ່ໄດ້ສະ ບໍ່ໄດ້ສຸສະບູນີ້ເດ້. ນີ້ສຸແຕ່ສະບູແຟັບນີ້ທຸກຄົນ. ບໍ່ຮູ້ວ່າທຸກຄົນເອີ້ນ FC ທຸກຄົນເອີ້ນສະບູອີ່ຫຍັງອັນນີ້ ແຕ່ວ່າສະບູແຟັບສາວສຸກເອີ້ນນະ ເອີ້ນສະບູຝຸ່ນກໍໄດ້. ສາວສຸກອາບນ້ຳແຕ່ສະບູນີ້ແຫຼະ ບໍ່ມີສະບູຊິອາບນ້ຳ. ແລ້ວກະ ຕ່ກ້ອນຫີນ ແລ້ວກະມີຢາສະຜົມ ກໍມີແຕ່ໂຕດຽວນີ້ແຫຼະ. ບໍ່ມີເງິນຈະຊື້ແລ້ວ ສິ່ງທີ່ປະບໍ່ໄດ້ທຸກຄົນກໍຄືກ້ອນຫີນ ປະບໍ່ໄດ້ເລີຍທຸກຄົນ ເວລາເຮົາອາບນ້ຳ ເວລາເຮົາອາບນ້ຳທຸກຄົນ ອາບນ້ຳ ເຮົາກໍຕ້ອງຂັດຂາ ແລ້ວກໍຂັດແຂນໃຫ້ມັນຂີ້ໄຄອອກຈາກໂຕເຮົາ ໃຫ້ມັນງາມ ມັນສວຍທຸກຄົນ. ແຕ່ວ່າສຳລັບສາວສຸກກໍບໍ່ໄດ້ງາມຢູ່ແລ້ວ ແຕ່ວ່າປະບໍ່ໄດ້ທຸກຄົນ ເຮົາປະບໍ່ໄດ້ ສິ່ງທີ່ປະບໍ່ໄດ້ກໍຄືກ້ອນຫີນນີ້ແຫຼະ. ເຮົາເຄີຍແຕ່ໂບລານທຸກຄົນ ຊາວລາວບ້ານເຮົາກໍຕ້ອງເອົາກ້ອນຫີນມາຂັດຂາ ມາຂັດຕີນທຸກຄົນ ເພາະວ່າເຮົາບໍ່ມີຫຍັງຊິໃຊ້ ແລ້ວກໍບໍ່ມີ ສຳລັບສາວສຸກກໍບໍ່ໄດ້ມີເງິນທຸກຄົນ ສະບູຊິອາບນ້ຳກໍບໍ່ມີແລ້ວ ບັດນີ້ເຮັດແນວໃດທຸກຄົນ ທຸກຄົນເບິ່ງ ສ່ວນອັນນີ້ທີ່ວ່າເຮົາຈັບໄດ້ຫຍັງຫັ້ນນະທຸກຄົນ ນີ້ ເຫັນບໍ່ທຸກຄົນ ສາວສຸກກະເອົາເສື້ອແລ້ວກະມາມັດນີ້ ເຫັນບໍ່ ໂອ້ ທຸກຄົນ ນ້ຳຕົວະ ແລ້ວສຸກໆກໍແບບນີ້ແຫຼະທຸກຄົນ ອັນນີ້ຍັງບໍ່ທັນປ່ຽນເສື້ອຜ້າ ແລ້ວກະໃຫ້ມັນສຸກເຂົ້າກ່ອນ ແລ້ວກະປ່ຽນເສື້ອຜ້າ ແລ້ວກະອາບນ້ຳເລີຍ. ແຕ່ວ່າສຸກໆບໍ່ໄດ້ຖ່າຍໃຫ້ FC ທຸກຄົນອາບນ້ຳ ເພາະວ່ານ້ຳໄຫຼ ແລ້ວກະຖ່າຍ ແລ້ວກະຢ້ານຕົກໂທລະສັບ ກໍເລີຍວ່າບໍ່ໄດ້ຖ່າຍ. ຕອນນີ້ຈະຖ້າໃຫ້ເຂົ້າສຸກໆກ່ອນທຸກຄົນ ຫຼັງຈາກນັ້ນກໍຊິເສີບເຂົ້າ. ເມື່ອຍທຸກຄົນ ເມື່ອສາວສຸກເມືອແຕ່ໄຮ່ ແລ້ວກະແບບເສຍຫຍ້າທຸກຄົນ ບໍ່ໄດ້ຖືນ້ຳດື່ມນ້ຳ ແລ້ວກະຢາກນ້ຳເລີຍວ່າເມື່ອຍ ແລ້ວກະອ້າຍເພິ່ນມາຫາ ບໍ່ແມ່ນວ່າອ້າຍເພິ່ນຊິຕັ້ງໃຈມາຫາສາວສຸກ ແຕ່ວ່າເຈີໃນທາງ ກໍເລີຍວ່າອ້າຍເພິ່ນກະເຫັນສາວສຸກເສຍຫຍ້າ ກະເຂົ້າມາຖາມ ເອົາມາຖ່າຍຄລິບ ແລ້ວກະອ້າຍເພິ່ນກະເພິ່ງຈະຮູ້ຈັກຂ້ອຍຄືກັນ ຂ້ອຍລະກະເພິ່ງຮູ້ຈັກ ແລ້ວອ້າຍເພິ່ນກະສຳພາດສາວສຸກ ແລ້ວກະຖາມແບບທີ່ວ່າເຮັດຄລິບແບບນີ້ ອ້າຍເພິ່ນກະບອກວ່າວິທີເຮັດ ແລ້ວກະອ້າຍເພິ່ນກຳລັງໃຈ ສຸກກະດີໃຈຄືກັນທຸກຄົນ. ຫຼັງຈາກອ້າຍເພິ່ນເມືອແລ້ວ ສາວສຸກກະເມືອ ສາວສຸກກະພັກຜ່ອນ ແລ້ວກະເມືອຄືກັນ ແລ້ວກະໜຶ້ງເຂົ້າ ເມືອໜຶ້ງເຂົ້າອີກ ອັນນີ້ເປັນສະບູອາບນ້ຳ. ອາກາດຮ້ອນທຸກຄົນ ກິນນ້ຳ ເມື່ອບໍ່ໄດ້ກິນນ້ຳ. ກິນນ້ຳກະມີແຮງເດີພີ່ນ້ອງເອີຍ ກະຄັນວ່າເຮົາມີເງິນເຮົາຊື້ເປັບຊີ ຫຼືວ່າເຮົາຊື້ຫຍັງຕ່າງໆ ກະຄືຊິມີແຮງກວ່ານີ້ທຸກຄົນ ແຕ່ວ່າເຮົາບ້ານນອກບ້ານນາ ເຮົາບໍ່ມີ ເຮົາບໍ່ມີອີ່ຫຍັງ ເຮົາບໍ່ມີເງິນ ກະເຮົາກະກິນນ້ຳແບບທຳມະດາ ແລ້ວກະເຮົາກໍມີແຮງຢູ່ແລ້ວທຸກຄົນ ເຮົາກໍຕ້ອງສູ້ ເຖິງວ່າເຮົາຊິເມື່ອຍ ເຖິງວ່າເຮົາຊິເມື່ອຍສ່ຳໃດ ເຮົາກໍຕ້ອງສູ້. ຄົນ ຕອນນີ້ສາວສຸກກໍຊິຊ່ວຍເຂົ້າກ່ອນທຸກຄົນ ເຂົ້າສຸກແລ້ວ. ນເຮົາ ພາສາສາວສຸກເອີ້ນວ່າເຕາະດອຍ ແດງດອຍທຸກຄົນ. ຜູ້ໃດຍັງຮູ້ກໍຝາກຕິດຕາມສຸກເດີ. ນີ້ຕິບເຂົ້າກໍໃຫຍ່ໆທຸກຄົນ ແຕ່ວ່າເຂົ້າບໍ່ຫຼາຍ. ປັ່ນແບບນີ້ເລີຍທຸກຄົນ. ນີ້ສາວສຸກກໍປັ່ນເຂົ້າແລ້ວທຸກຄົນ. ສຸກກະປັ່ນເຂົ້າແລ້ວທຸກຄົນ ສ່ຳນີ້ແຫຼະທຸກຄົນ. ສຸກກະໜຶ້ງເຂົ້າແລ້ວທຸກຄົນ ຊື້ເຂົ້າກັນແລ້ວທຸກຄົນ. ສາວສຸກກະຊິລົງຈາກເຮືອນມາເບິ່ງສວນສາວສຸກຄືກັນ ມາເບິ່ງຜັກທຸກຄົນ ມາເອົາຜັກ ແລ້ວກະແບບມາເບິ່ງດອກໝາກຫຸ່ງທຸກຄົນ ເພາະວ່າເຮົາຊິກິນແຊບທຸກຄົນ. ດອກໝາກຫຸ່ງນີ້ ນີ້ ອຸ້ຍ ນີ້ທຸກຄົນເຫັນບໍ່? ນີ້ເຮືອນສາວສຸກກໍຊິຕົກແລ້ວ ຕົກແລ້ວທຸກຄົນເຫັນບໍ່? ກໍປະມານນີ້ແຫຼະທຸກຄົນ. ເຮົາເປັນຄົນທຸກຄົນຍາກ ກໍບໍ່ມີເຮືອນໃຫຍ່ໆ ກໍປະມານນີ້ແຫຼະທຸກຄົນ. ບາງຄົນທີ່ເຫັນວ່າເຮືອນສາວສຸກກໍຫົວກໍໄດ້ທຸກຄົນ ກໍມີເດ້. ເບິ່ງນ້ຳກໍຫຼາຍທຸກຄົນ ແຕ່ວ່າສາວສຸກບໍ່ໄດ້ໄປເບິ່ງນ້ຳທຸກຄົນ. ຕອນນີ້ມາເບິ່ງ ສາວສຸກກໍຊິພາ FC ທຸກຄົນມາເບິ່ງຜັກສາວສຸກຄືເກົ່າທຸກຄົນ. ນີ້ກໍຄືວ່າທຸກຄົນເອີ້ນແນວໃດ? ສາວສຸກບໍ່ຮູ້ຄືກັນ ແຕ່ວ່າພາສາລາວເອີ້ນແບບໃດ ຫຼືວ່າເອີ້ນແບບນັ້ນແບບນີ້ນະ ແຕ່ວ່າພາສາສາວສຸກເອີ້ນວ່າໂບຣທຸກຄົນ. ປະເດັນຫຼາຍແທ້ທຸກຄົນ. ຄືນນີ້ທີ່ວ່າມີສັນຍານ ແຕ່ວ່າມັນບໍ່ຫຼາຍທຸກຄົນ ຂັດໆເຂີນໆ ແຕ່ວ່ານີ້ ສອງມື້ກໍບໍ່ໄດ້ເບິ່ງຕົ້ນໝາກເຜັດ ຄືວ່າສູງແທ້ທຸກຄົນ. ໝາກເຜັດອີ່ຫຍັງທຸກຄົນ ທຸກຄົນເອີ້ນ ແຕ່ວ່າພາສາສາວສຸກເອີ້ນນີ້ ແກ້ວຕຽວທຸກຄົນ ຄືອັນຕີແທ້ທຸກຄົນນີ້. ແຕ່ໃບປຽກ ມັນຍັງເປັນດອກມັນຢູ່ທຸກຄົນ. ສາວສຸກກະບາງມື້ກໍແປະໄດ້ ບາງມື້ກໍແປະບໍ່ໄດ້ຄືກັນທຸກຄົນ. ນີ້ບັນຍາກາດຕອນແລງກໍປະມານນີ້ແຫຼະທຸກຄົນ. ບາງຄົນທີ່ໜຶ້ງເຂົ້າກໍຍັງບໍ່ທັນແລ້ວ ແຕ່ວ່າສາວສຸກໜຶ້ງເຂົ້າແລ້ວທຸກຄົນ. ນີ້ກໍປະມານນີ້ແຫຼະ. ອັນນີ້ເຮືອນຊາວບ້ານກໍປະມານນີ້ແຫຼະທຸກຄົນ. ສ່ວນເຮືອນສາວສຸກກໍນ້ອຍໆ ກໍດີໃຈທຸກຄົນ ມີເຮືອນສ່ຳນີ້ກໍ ນີ້ ອັນນີ້ຄືວ່າຕົ້ນຜັກຫຸ່ມ ຜັກຫຸ່ມ ບໍ່ຮູ້ວ່າ FC ທຸກຄົນເອີ້ນແນວໃດ ແຕ່ວ່າພາສາລາວເອີ້ນແນວໃດທຸກຄົນ ແຕ່ວ່າພາສາໂຣກໍຜັກຫຸ່ມ ການຜັກຫຸ່ມ. ສາວສຸກກໍບໍ່ຄ່ອຍຮູ້ປານໃດ ແລ້ວກະເບິ່ງທຸກຄົນ ທຸກຄົນ ຝົນກຳລັງຊິຕົກອີກແລ້ວ ຝົນກຳລັງຊິຕົກອີກແລ້ວທຸກຄົນ ຊິເຮັດແນວໃດດີນະ? ສາວສຸກກະແບບບໍ່ໄດ້ປ່ອຍຄລິບເລີຍ ບໍ່ມີຄລິບ ມີຢູ່ຄລິບ ແຕ່ວ່າບໍ່ໄດ້ປ່ອຍ ເພາະວ່າບໍ່ມີສັນຍານ ແລ້ວກະສາວສຸກກະບໍ່ຄ່ອຍມີເນັດ ແລ້ວກະແບບສັນຍານມັນຂັດໆເຂີນໆ ແລ້ວກະເວລາເຮົາປ່ອຍມັນກະໝົດໄວເນັດເຮົາທຸກຄົນ ກໍເລີຍວ່າສາວສຸກກໍບໍ່ຄ່ອຍປ່ອຍ ບໍ່ຄ່ອຍປ່ອຍຄລິບປານໃດ ແລ້ວກະປ່ອຍຄລິບລະມື້ລະຄລິບໜຶ່ງທຸກຄົນ ຢາກປ່ອຍຄລິບແຕ່ລະມື້ລະຢາກປ່ອຍສອງຄລິບກໍພໍທຸກຄົນ. ແຕ່ນີ້ຂະໜາດໜຶ່ງຄລິບກໍຍັງບໍ່ໄດ້ຊ້ຳທຸກຄົນ. ທຸກຄົນຮູ້ບໍ່ວ່າອັນນີ້ຜັກອີ່ຫຍັງອັນນີ້ທຸກຄົນ? ກິນແຊບທຸກຄົນ. ນີ້ສາວສຸກວ່າ ບ້ານ FC ເອີ້ນວ່າຜັກອີ່ຫຍັງນີ້ ແຕ່ວ່າເຮົາເບິ່ງໃກ້ໆ ກໍຄືວ່າ ມັນຄືວ່າໃບໝາກຫຸ່ງ ບໍ່ແມ່ນເດີ. ອັນນີ້ວ່າ ພາສາໂຣວ່າແກ້ວແປງ ແກ້ວແປງທຸກຄົນ. ກໍຄືວ່າບາງຄົນທີ່ເຂົ້າໃຈ ແລະ ບາງຄົນທີ່ເຫັນ ເຄີຍເຫັນ ເຄີຍກິນ ເວລາເຮົາກິນມັນກໍເປັນແບບ ມັນຫວານໆ ທຸກຄົນ. ມັນກະ ເວລາເຮົາໃສ່ກັບປາກະແຊບ ເຮົາໃສ່ກັບອີ່ຫຍັງກະແຊບທຸກຄົນ. ເຮົາຕົ້ມຊື່ໆກະແຊບ ແຈ່ວແປງ ແຕ່ວ່າພາສາລາວເອີ້ນກະຄືແບບໃດຄືກັນທຸກຄົນ ແຕ່ວ່າສຳລັບສາວສຸກເອີ້ນວ່າແປງທຸກຄົນ. ເບິ່ງທຸກຄົນ ຝົນຕົກກຳລັງຊິມາແລ້ວບັດນີ້ນະ ທຸກຄົນ ຄືຝົນຕົກຕະຫຼອດເດ້. ສາວສຸກຄົງວ່າບໍ່ມີຄລິບຊິປ່ອຍແລ້ວທຸກຄົນ. FC ທຸກຄົນກະກຳລັງໃຈໃຫ້ສາວສຸກເດີ. ຕອນນີ້ສາວສຸກກະຫາກັນແລ້ວໜຶ້ງເຂົ້າທຸກຄົນ ແລ້ວສວຍເຂົ້າແລ້ວ ວ່າແມ່ນຂາຍ. ສາວສຸກເວົ້າພາສາລາວບໍ່ຄ່ອຍເກັ່ງປານໃດ ແລ້ວກະເວົ້າຜິດຕະຫຼອດທຸກຄົນ. ອັນນີ້ ປາດ ເມຍຈານທາງດຽວ ເມຍນິກ ເມຍນິກ ບຸຕະຣັງເກວິລເນຍ ວິລ FC ທຸກຄົນ ເມຍບໍ່ ຝົນຕົກບໍ່ທຸກຄົນ ເມຍມັນຄືຝົນຕົກ ເບິ່ງ ຝົນກະຊິມາແລ້ວບັດນີ້ທຸກຄົນ. ປາດ ທຸກຄົນ ມັນຄືວ່າຊິຝົນຕົກ ເບິ່ງຢູ່ພຸ້ນທຸກຄົນ ມັນຕຽບ ບໍ່ເຫັນອີ່ຫຍັງເລີຍເດ້ ຢູ່ພູ ເຫັນບໍ່ທຸກຄົນ ມັນຕິດກັບພູເລີຍ. ປາດ ນ້ຳຄືຂຶ້ນຫຼາຍແລ້ວບັດນີ້ທຸກຄົນ ນີ້ ເອົາເບິ່ງຊັດໆເລີຍທຸກຄົນ. ສາວສຸກກະໃຫ້ FC ທຸກຄົນວ່າຜູ້ໃດເຂົ້າໃຈ ຜູ້ໃດຮູ້ຜັກອັນນີ້ເດີ ແມ່ນ ຜູ້ໃດຮູ້ຜັກອັນນີ້ກະເມັນບອກເລີຍເດີທຸກຄົນ ວ່າສາວສຸກກະຢາກຮູ້ຄືກັນແຫຼະວ່າຜັກອີ່ຫຍັງ ເປັນຕ່າງ ຫຼືວ່າຄົນລາວ ຄົນໄທກະເວົ້າເອີ້ນແນວໃດ. ແຕ່ວ່າສຳລັບພາສາສາວສຸກເອີ້ນວ່າແກລແປງ ກະລາແປງ. ມັນກິນຄືແຊບຄືຫວານທຸກຄົນ. ປ້າ ຝົນຕົກກະມາແລ້ວບັດນີ້ທຸກຄົນ. ໂອ້ຍ ໂອ້ຍ ທຸກຄົນ ສາວສຸກວ່າຊິເຂົ້າເບິ່ງສວນສາວສຸກ ແຕ່ວ່າເຂົ້າບໍ່ໄດ້ແລ້ວ ບັດນີ້ນະ ຝົນຊິຕົກແລ້ວ. ນີ້ ສາວສຸກຊິໃຫ້ທຸກຄົນເບິ່ງ ເບິ່ງທຸກຄົນຢູ່ພຸ້ນ ຕຽບເບິດແລ້ວ ບໍ່ໄດ້ເຫັນອີ່ຫຍັງແລ້ວ ນີ້. ຕອນນັ້ນທຸກຄົນ ນ້ອງສາວເຮັດກິນບໍ່ ໝາກອັນນີ້ ບໍ່ຮູ້ວ່າພາສາລາວເອີ້ນໝາກອີ່ຫຍັງນີ້ ແຕ່ວ່າພາສາສາວສຸກເອີ້ນວ່າປາໄຫຼເຕົ້າ ເຕົ້າ ທຸກຄົນ ປາໄຫຼເຕົ້າ. ແຕ່ວ່າເວລາໝູ່ກໍປຸງຫ້ວຍເຕະໂກະຕຽງໂອນໂຄ ແລ້ວກະເຮົາຕາກໃຫ້ມັນແຫ້ງ ແລ້ວກະເວລາມີຄົນທີ່ເປັນໂລກຂາວ ກິນໄດ້ ຕາກມັນແຫ້ງແລ້ວກະກິນໄດ້. ມາຕົ້ມ ຕາກມັນແຫ້ງແລ້ວກະເອົາມັນແຫ້ງໆ ແລ້ວກະຕາກແຫ້ງແລ້ວກະຕົ້ມ ຕົ້ມໃຫ້ນ້ຳ ຕົ້ມບ່ອນນ້ຳແລ້ວກະກິນ. ແນວນັ້ນທຸກຄົນ. ປາດ ຄືຝົນຕົກແທ້ທຸກຄົນ ນີ້ ເຫັນບໍ່? ຝົນຕົກແທ້ ຝົນຕົກວ່າແລ້ວບັດນີ້ທຸກຄົນ ເຮັດແນວໃດດີເນາະ? ເບິ່ງເຮືອນສາວສຸກນະ ເຫັນບໍ່ທຸກຄົນ? ພຸ້ນ ຄືວ່າຊິຕົກແລ້ວ ຝົນຕົກກໍຢູ່ບໍ່ໄດ້ທຸກຄົນ ປຽກໝົດແລ້ວ. ແຕ່ວ່າຊິເຮັດແນວໃດທຸກຄົນ ເຮົາບໍ່ມີເວລາຊິເຮັດ ແລ້ວກະເຮົາແບບ ລະດູຍາມນີ້ກະມີເຮັດວຽກຕະຫຼອດທຸກຄົນ ແລ້ວກະແບບບໍ່ຄ່ອຍເຮັດ ຄ່ອຍເຮັດເຮືອນ ແລ້ວກະບໍ່ຄ່ອຍຈະ ເຮົາບໍ່ມີເງິນ ຖ້າວ່າເຮົາມີເງິນ ເຮົາຈະຊື້ສັງກະສີໃໝ່ ແລ້ວກະເຮົາເຮັດເຮືອນໜ້າຈະດີກວ່າທຸກຄົນ. ແຕ່ນີ້ຄື ປ້າ ທຸກຄົນ ຝົນຕົກແລ້ວບັດນີ້ ກໍຄືວ່າຝົນຕົກ ປ້າ ທຸກຄົນ ເບິ່ງຝົນຕົກແຮງອີ່ຫຼີທຸກຄົນນີ້ ເຫັນບໍ່ທຸກຄົນ? FC ທຸກຄົນ ບ້ານ FC ທຸກຄົນ ຝົນຕົກຕະຫຼອດຄືກັນບໍ່? ລະດູຍາມນີ້ກະຝົນຕົກຕະຫຼອດທຸກຄົນ. ປ້າ ທຸກຄົນ ສາວສຸກຊິໄປແນວໃດທຸກຄົນ ຊິຂຶ້ນເຮືອນແນວໃດລະບັດນີ້ນະ? ນີ້ເຫັນບໍ່? ປ້າ ທຸກຄົນ ຄລິບນີ້ຄັນວ່າເຫດຜົນກໍຝາກກົດໄລກົດແຊ ຝາກຕິດຕາມເດີ ຝາກກຳລັງໃຈໃຫ້ສາວສຸກເຮັດຄລິບຕໍ່ໄປ. ຄລິບນີ້ສາວສຸກກໍຊິປິດສ່ຳນີ້ກ່ອນເດີ ຄລິບໜ້າພໍ້ກັນໃໝ່ ບາຍບາຍ.